ໜຶ່ງໃນກິດຈະກຳທີ່ຄວນມາລອງເມື່ອມາຮອດເມືອງເຟືອງ ກໍຄືການພາຍເຮືອຄາຍັກຕາມແມ່ນ້ຳລີກ ເປັນກິດຈະກຳທີ່ໃຫ້ຄວາມຕື່ນເຕັ້ນ ໄດ້ທັງການຜະຈົນໄພ ແລ້ວກະໄດ້ທັງຊົມທຳມະຊາດຂ້າງຂອງແມ່ນ້ຳລີກທັງສອງເບື້ອງເລີຍ ກະຊິມີຕົ້ນໄມ້ ແລ້ວກະສາຍນ້ຳ ໂດຍສະເພາະຕອນແລງໆແບບນີ້ ຟ້າມັນກະຊິບົດ ແດດນີ້ຖືວ່າບໍ່ມີລະຕອນນີ້ ອາກາດກະຊິເຢັນ ແລ້ວກະໄດ້ຊົມທຳມະຊາດແບບເຕັມຕາເລີຍ. ຖ້າເຮົາຫຼຽວໄປໄກໆ ຟາກນັ້ນກະຊິເປັນພູເຂົາ ໂຕທີ່ເຮົາເຫັນໃຫຍ່ໆສູງໆ ໂຕນັ້ນຈະເປັນຜາທໍ່ໜໍ່ຄຳ. ໃນລະຫວ່າງທີ່ເຮົາພາຍເຮືອມາ ເຮົາກະຊິເຫັນເຮືອແພນີ້ລຽນໄປຕາມແຄມແມ່ນ້ຳລີກນີ້ເລີຍ ແລ້ວກະເຮືອຊາວບ້ານຈອດຕາມແຄມນ້ຳ. ໂຕຢູ່ທາງຫຼັງນີ້ແມ່ນຜາເຫຼືອງ ໂຕທີ່ເຫັນຢູ່ທາງຫຼັງ. ໃຜມາເມືອງເຟືອງແມ່ນຂ້ອຍແນະນຳສຸດໆເດີ ໃຫ້ມາລອງພາຍເຮືອຄາຍັກແບບນີ້ຕາມແມ່ນ້ຳລີກ ອາກາດໂຄດເຢັນ. ມັນເປັນຫຍັງທີ່ຄວນມາເຮັດນະ ເປັນກິດຈະກຳທີ່ດີ ໃຫ້ທັງຄວາມສວຍງາມ ໃຫ້ທັງຄວາມຕື່ນເຕັ້ນ ຄືເຮົາຊິໄດ້ສຳຜັດກັບບັນຍາກາດຂອງແມ່ນ້ຳຈົນໄປຫາໂຕຂອງເມືອງເຟືອງເລີຍ. ຣີສອດເຮືອແພທາງໜ້ານີ້ ໂຕນີ້ຈະເປັນຣີສອດທີ່ຂ້ອຍພັກ. ພວກຂ້ອຍຂຶ້ນໄປລອງຢູ່ເທິງຣີສອດໂຕທີ່ຂ້ອຍພັກນີ້ ໂຕນີ້ ໂຕທີ່ຣີສອດທີ່ໃກ້ຈະຮອດ ໂຕນີ້ຈະເປັນຣີສອດທີ່ຂ້ອຍພັກ. ແລະຟາກນີ້ມັນຈະເປັນດອນໄປແບບນີ້ເລີຍ. ຢູ່ທາງລຸ່ມແມ່ນໂຄດຄຶກຄື້ນເລີຍ ເຂົາເຈົ້າເປີດເພງສຽງດັງຂະໜາດ. ຖ້າວ່າໃຜບໍ່ຢາກລ່ອງເຮືອແບບນີ້ ກໍສາມາດຂີ່ເຮືອແບບນັ້ນກໍໄດ້ ລ່ອງແບບນັ້ນ ມີທັງຄາຣາໂອເກະໃຫ້ຮ້ອງ ມີທັງອາຫານໃຫ້ກິນ. ຖ້າໃຜມັກແບບມາເປັນກຸ່ມໃຫຍ່ໆ ແລ້ວແມ່ນໄປໂຕນັ້ນ. ຖ້າວ່າໃຜມັກຄວາມຕື່ນເຕັ້ນ ຄວາມເລົ້າໃຈ ແລ້ວກໍຊົມວິວຂ້າງແມ່ນ້ຳລີກແບບນີ້ ແມ່ນມາແບບຂ້ອຍນີ້ເດີ. ຢູ່ເຂດນີ້ເຮືອນແພແມ່ນຫຼາຍຂະໜາດ ເຮືອນແພຈະຫຼາຍເປັນພິເສດເລີຍຢູ່ນີ້ ລຽນໄປໂຕນີ້ແມ່ນເຮືອນແພເບິດເລີຍ. ຢູ່ນີ້ຈະມີເຮືອຂາຍຕຳ ຂາຍອາຫານພ້ອມຢູ່ນີ້. ຕອນນີ້ກໍລ່ອງເຮືອມາໄດ້ໄລຍະໜຶ່ງລະ ຍິ່ງລ່ອງໄປກໍຍິ່ງເຂົ້າໃກ້ຜາທໍ່ໜໍ່ຄຳໄປເລື້ອຍໆ. ຂ້ອຍນີ້ແມ່ນແທບທີ່ຈະບໍ່ໄດ້ພາຍເລີຍ ຂ້ອຍມີແຕ່ເຮັດໜ້າທີ່ພຽງແຕ່ຄວບຄຸມຫົວເຮືອຢ່າງດຽວເລີຍ. ໃນລະຫວ່າງທີ່ພາຍເຮືອລ່ອງເຮືອມາເລື້ອຍໆ ກໍຊິເຈີກັບເຮືອໃຫຍ່ແບບນີ້ ທີ່ເຂົາເຈົ້າພານັກທ່ອງທ່ຽວຊົມບັນຍາກາດຂອງແມ່ນ້ຳລີກຕະຫຼອດເສັ້ນທາງເລີຍ. ຕອນນີ້ພວກຂ້ອຍກໍພາຍເຮືອອອກມາໄກເຕີບລະ ດົນເຕີບລະ. ກະສ່ວນໃຫຍ່ນ້ຳລີກ ນ້ຳເມືອງເຟືອງນີ້ແມ່ນຈະບໍ່ຄ່ອຍໄຫຼແຮງປານໃດ ສຳລັບຂ້ອຍເດ້ ສຳລັບຂ້ອຍທຳມະດາ. ສ່ວນໃຫຍ່ມັນຈະໄຫຼແບບທຳມະດາ ໄຫຼແບບປົກກະຕິ ບໍ່ຄ່ອຍຈະມີແກ້ງ ມີບ່ອນທີ່ມັນແບບສ່ຽງຕໍ່ເຮືອລົ້ມ ສ່ວນໃຫຍ່ຈະບໍ່ຄ່ອຍມີ. ແບບພາຍແບບຊິວໆ ຊົມບັນຍາກາດຂອງສາຍນ້ຳ ຂອງຕົ້ນໄມ້ຢູ່ຂ້າງແມ່ນ້ຳທັງສອງເບື້ອງ ສ່ວນໃຫຍ່ຈະເປັນຊິວໆແບບນີ້ເລີຍ. ຄືຂ້ອຍກະບໍ່ຄ່ອຍໄດ້ເຮັດຫຍັງພໍປານໃດ ກະນັ່ງຊົມບັນຍາກາດ ແລ້ວກະຖ່າຍວິດີໂອໄປ. ໃນລະຫວ່າງທີ່ພວກຂ້ອຍພາຍເຮືອມານີ້ ກະຊິເຈີກັບດອນໂຕນີ້. ຂ້ອຍຄິດວ່າເຂົາເຈົ້າໜ້າຈະເຮັດຂຶ້ນມາ ເພື່ອທີ່ຈະເຮັດບ່ອນທ່ອງທ່ຽວຂຶ້ນມາອີກບ່ອນໜຶ່ງ. ມັນຈະເປັນດອນຫີນແບບນີ້ ແລ້ວກະບໍລິເວນທາງເທິງ ເຂົາເຈົ້າກະຊິປັບໜ້າດິນໃຫ້ມັນພຽງ ແລ້ວກະອີກບໍ່ດົນ ຄິດວ່າໜ້າຈະເກີດເປັນຣີສອດ ໜ້າຈະເກີດເປັນຮ້ານອາຫານຢູ່ບໍລິເວນນີ້. ເມືອງເຟືອງນີ້ ບໍ່ວ່າຊິເປັນຈຸດໃດຂອງແຄມນ້ຳລີກນີ້ ມັນກະເປັນບ່ອນພັກຜ່ອນເບິດເລີຍ. ມັນເບິ່ງໄປບ່ອນໃດມັນກະຜ່ອນຄາຍເບິດເລີຍ. ບໍ່ວ່າເຂົາເຈົ້າຊິເຮັດຣີສອດ ຫຼືວ່າເຮັດບ່ອນພັກຜ່ອນ ບ່ອນແຄມປິ້ງ ຮ້ານອາຫານຢູ່ໃສ ມັນກະຊິກາຍເປັນບ່ອນສວຍງາມສະເໝີ ເພາະວ່າທຳມະຊາດຂອງເມືອງເຟືອງແຄມນ້ຳລີກນີ້ນະ ມັນໃຫ້ ທຳມະຊາດມັນເອື້ອອຳນວຍ ສະຖານທີ່ມັນເອື້ອອຳນວຍ.